ສະບາຍດີທຸກຄົນ, ມື້ນີ້ເຮົາຊິພານ້ອງສາວເຮົາໄປຕະຫຼາດ. ນີ້ເປັນຄລິບເກົ່າທີ່ບໍ່ໄດ້ພາກລົງປະມານ 2 ວັນແລ້ວທຸກຄົນ. ອັນດັບແລກເຮົາກໍຊິມາຊື້ໄກ່, ແຕ່ຊິໃຫ້ນ້ອງສາວເພິ່ນຊື້ ແລ້ວກໍເລືອກຕາມໃຈທີ່ເພິ່ນມັກເລີຍ. ມື້ນີ້ເຮົາຊິມາເຮັດກັບເຂົ້າ. ແລ້ວຫຼັງຈາກນັ້ນເພິ່ນກໍຊິມາຊື້ອັນບັກມ່ວງ ແລ້ວກໍຊື້ບັກຫຸ່ງ ແລ້ວກໍໝາກແຕງ ແລ້ວກໍຜັກກັບອີ່ຫຍັງຕ່າງໆ ປະມານນີ້ແຫຼະ. ນ້ອງສາວຂ້ອຍເພິ່ນວ່າຢາກກິນອັນຕຳບັກຫຸ່ງໃສ່ຕີນໄກ່ວ່າຊັ້ນ, ກໍເລີຍຊິເຮັດໃຫ້ເພິ່ນກິນເນາະ. ກໍໜ້າຊິເປັນເມນູໂປດຂອງນາງເລີຍນະ, ນາງມັກກິນ. ແລະ ຫຼັງຈາກນັ້ນກໍໄປຊື້ເຂົ້າໜຽວ, ຫຼັງຈາກຊື້ເຂົ້າໜຽວແລ້ວ ເຮົາກໍກັບບ້ານ ແລ້ວກໍຊິມາເຮັດກັບເຂົ້າ. ພໍກັບຮອດບ້ານແລ້ວ ເຮົາກໍມາຕັ້ງກະທະເຮັດກັບເຂົ້າໃຫ້ອ້າຍເພິ່ນກ່ອນເນາະ. ກະຈັກເມນູອີ່ຫຍັງລືມຊື່ລະ, ໄກ່ເຜັດ ຜັດເຜັດມະມ່ວງອີ່ຫຍັງປະມານນີ້ບໍທຸກຄົນ, ຈຳຊື່ບໍ່ໄດ້. ແຕ່ພາສາອັງກິດເອີ້ນວ່າ chicken cashew ອີ່ຫຍັງປະມານນີ້. ແລະ ຫຼັງຈາກເຮັດກັບເຂົ້າໃຫ້ອ້າຍເພິ່ນແລ້ວ ເຮົາກໍຊິມາເຮັດກັບເຂົ້າຂອງເຮົາແລ້ວໄດ໋. ບາດນີ້ກະຕຳບັກຫຸ່ງໃສ່ຕີນໄກ່ກໍບໍ່ມີຫຍັງຫຼາຍເນາະ, ກະຕຳເຄື່ອງຕຳຕາມທີ່ເຮົາຕຳບັກຫຸ່ງນັ້ນແຫຼະ ແລ້ວກໍໃສ່ຕີນໄກ່. ເປັນຈັ່ງໃດທຸກຄົນ ເປັນຕາກິນຢູ່ບໍ? ບອກໄດ້ເລີຍວ່າແຊບແຮງເນາະ, ນ້ອງສາວຂ້ອຍລາວມັກແຮງ. ຫຼັງຈາກເຮັດແລ້ວ ເພິ່ນກໍລ້າງຖ້ວຍບ່ວງຈອງຈອງ, ບອກວ່າບໍ່ຟ້າວລ້າງ, ກິນຄ່ອຍລ້າງ. ມາເດີທຸກຄົນ, ມາກິນເຂົ້ານຳກັນກັບພວກເຮົາເດີ.